ກະມາເບິ່ງວິທີການໃຊ້ງານອັນນ່າ GPS ລຸ້ນຈິ້ວຫັ້ນເນາະ. ກ່ອນອື່ນເຮົາຕ້ອງໂຫຼດແອັບມາກ່ອນເນາະ ສຳລັບ Play Store ເນາະ. ສຳລັບ Samsung Android ເຮົາໃຊ້ໂຕນີ້ເນາະ ໂຕອັນນ່າ ໂຕນີ້ເນາະ ເຮົາໂຫຼດໂຕນີ້ເຂົ້າມາ ໂຕນີ້ເຂົ້າມາເພື່ອຈະດາວໂຫຼດເນາະ. ໂອເຄ ອັນນີ້ເຮົາກະພິມຄຳວ່າ GPS ນີ້ເນາະ ພິມຄຳວ່ານີ້ ໂຕນີ້ເນາະ GPS 365 ນີ້ເນາະ ດາວໂຫຼດເນາະ. ຈິງໆ ມັນໃຊ້ງານໄດ້ທັງສອງແອັບເນາະ ທັງແອັບໂຕນີ້ ແລະ ແອັບໂຕນີ້ເນາະ ສາມາດດາວໂຫຼດທັງສອງກໍໄດ້ ແຕ່ວ່າເຮົາເອົາໂຕນີ້ເອົາເນາະ ໂຕນີ້ ເພາະວ່າໂຕນີ້ຈະໃຊ້ດີກວ່າເນາະ. ໂຕນີ້ກໍດາວໂຫຼດ ຄລິກດາວໂຫຼດເຂົ້າມາເລີຍເນາະ ຄລິກດາວໂຫຼດເຂົ້າມາ ເພາະວ່າທາງເຮົາດາວໂຫຼດໄວ້ລຽບຮ້ອຍແລ້ວເນາະ ຈະມາຢູ່ໃນນີ້. ວິທີເຮົາດາວໂຫຼດມານີ້ເນາະ ເວລາເຮົາດາວໂຫຼດມາແລ້ວກໍຈະຢູ່ນີ້ເນາະ ກໍຄລິກເຂົ້າເລີຍເນາະ ຄລິກເຂົ້າເລີຍ. ເວລາເຮົາຄລິກເຂົ້າກໍຈະເປັນຈັ່ງຊີ້ເນາະ ໂຕນີ້ແມ່ນໃຫ້ຕີລະຫັດໃສ່ເນາະ ຕີອັນເລກຢູ່ເຄື່ອງຫັ້ນໃສ່ເນາະ. ໂຕນີ້ແມ່ນໃຫ້ຕີອັນນ່າ ອັນນັ້ນໃສ່ເນາະ ຕີອັນນ່າ ອັນລະຫັດໃສ່ເນາະ ຫຼືວ່າບໍ່ຢາກຕີ ເຮົາເຂົ້າໂຕນີ້ເລີຍໄດ້ເນາະ. ເຮົາສາມາດເຂົ້າໂຕນີ້ ກົດຢູ່ປຸ່ມໂຕນີ້ເດີ ໂຕອັນນ່າ ໂຕນີ້ເນາະ ກົດໂຕນີ້. ເວລາເຮົາກົດເຂົ້າໄປ ກົດເຂົ້າໄປປັບ ຈະເປັນລັກສະນະນີ້ເນາະ. ຫຼັງຈາກມັນເປັນລັກສະນະນີ້ ເຮົາກໍເອົາເຄື່ອງເຮົາມາເນາະ ເຄື່ອງເຮົາທີ່ເຮົາສາກໄວ້ນີ້ນະ ມັນຈະມີລະຫັດຢູ່ທາງຂ້າງນີ້ເນາະ. ອັນນີ້ເຄື່ອງ GPS ເຮົາ ລຸ້ນຈິ້ວເຮົາ ເອົາມາສະແກນເຂົ້າແບບນີ້ເນາະ ຢູ່ປະມານໜ້ອຍໜຶ່ງເນາະ ສະແກນ ດຽວມັນສະແກນໄດ້ເນາະ. ໂອເຄ ເວລາສະແກນແລ້ວມັນຈະເຂົ້າເລີຍເນາະ ເຫັນບໍ່? ເວລາສະແກນແລ້ວມັນຈະເຂົ້າໄດ້ເລີຍ ເຂົ້າເລີຍ ເຮົາກໍສາມາດເບິ່ງໄດ້ເລີຍ ໜ້າຕາກໍຈະເປັນແບບນີ້ເນາະ. ເຊິ່ງໂຕນີ້ແມ່ນເອົາໄວ້ເບິ່ງແຜນທີ່ເນາະ ໂຕນີ້ແມ່ນເອົາໄວ້ເບິ່ງຍ້ອນຫຼັງເນາະ. ສ່ວນປຸ່ມອື່ນລູກຄ້າກໍສາມາດເຂົ້າໄປໃຊ້ໄດ້ເນາະ ເຂົ້າໄປລອງເບິ່ງໄດ້ເນາະ. ເຮົາຈະລອງເຂົ້າໂຕນີ້ເບິ່ງກ່ອນເນາະ ເຮົາຈະລອງເຂົ້າໂຕນີ້ ໂຕປຸ່ມເບິ່ງແຜນທີ່ນີ້ ປັບເຂົ້າໄປເນາະ. ເວລາເຂົ້າມາກໍຈະເຫັນໜ້າຕາແບບນີ້ເລີຍເນາະ ຈະເຫັນຢູ່ໃນນີ້ເນາະ. ຖືວ່າເຮົາຢູ່ຕຳແໜ່ງ ເຮົາຊູມອອກຊູມເຂົ້າໄດ້ເນາະ ຖືວ່າຕຳແໜ່ງເຮົາເນາະ. ແຜນທີ່ສາມາດປ່ຽນໄດ້ເນາະ ປ່ຽນຢູ່ບ່ອນຫົວນີ້ໄດ້ເນາະ ປ່ຽນຫົວຢູ່ນີ້ເນາະ ປ່ຽນເປັນໝວດອັນນ່າ ສະໄລເນາະ ຊູມເຂົ້າມາໄດ້ເນາະ. ແຕ່ວ່າເຮົາຈະສັງເກດເຫັນວ່າ GPS ລຸ້ນຈິ້ວນີ້ຈະຕ່າງຈາກລຸ້ນໃຫຍ່ເນາະ ຄືລຸ້ນຈິ້ວນີ້ ອັນນີ້ແມ່ນຢູ່ເຮືອນຂອງຂ້າພະເຈົ້າເອງເນາະ ໂຕນີ້ເນາະ. ລຸ້ນຈິ້ວນີ້ແມ່ນວ່າ ເວລາເຮົາໃສ່ໝວດອັນນ່າ Satellite ນີ້ ມັນຈະເຫັນຫຼັງຄາເຮືອນ ເຫັນແບບນີ້ເນາະ ແຕ່ວ່າມັນຈະບໍ່ເຫັນອັນນ່າ ເຂົາຮ້ອງວ່າມັນຈະບໍ່ບອກຖະໜົນອີ່ຫຍັງຫັ້ນນະ. ຄັນເຮົາປ່ຽນມາເປັນໝວດໂຕນີ້ເນາະ ມັນຈັ່ງຊິບອກເນາະວ່າຢູ່ຖະໜົນໃດເນາະ. ຄືຈັ່ງຊີ້ ເຮືອນຂ້າພະເຈົ້າມັນຢູ່ ເຂົ້າມາຢູ່ເຂດທົ່ງນານີ້ ມັນກໍເລີຍວ່າບໍ່ບອກເນາະ. ຖ້າວ່າເຂົ້າໄປໃນເມືອງກໍຈະບອກນີ້ ກໍຈະບອກຢູ່ນີ້ເນາະ ເປັນດອນນູນ ທ່າງ່ອນ ຈະບອກເສັ້ນແບບນີ້ເນາະ ຈະບອກເສັ້ນ. ແຕ່ວ່າສັງເກດວ່າຄັນເຮົາປ່ຽນເປັນໝວດນີ້ ແລ້ວມັນຈະບໍ່ບອກເນາະ ສັງເກດເນາະ. ໂຕນີ້ຄືລະຫວ່າງຈຸດຕ່າງລະຫວ່າງ GPS ລຸ້ນນ້ອຍກັບລຸ້ນໃຫຍ່ຫັ້ນເນາະ. ຄັນລຸ້ນໃຫຍ່ຫັ້ນຖືວ່າມັນຈະບອກທຸກບ່ອນເລີຍວ່າຊັ້ນຊະ ຈະບອກທຸກບ່ອນເລີຍ. ແຕ່ວ່າລຸ້ນນີ້ມັນຈະປ່ຽນເປັນແຜນທີ່ໂຕນີ້ ມັນຈັ່ງຈະບອກເນາະ. ທ່ານຈະເຫັນວ່ານີ້ເນາະ ເຫັນບໍ່ ມັນຈະບອກ. ແຕ່ວ່າຖ້າເຮົາປ່ຽນເປັນລຸ້ນນີ້ປຶບເນາະ ປ່ຽນເປັນລຸ້ນນີ້ປຶບ ມັນຈະບໍ່ບອກເນາະ. ກໍບໍ່ເປັນຫຍັງ ກໍເບິ່ງງ່າຍເນາະ ເບິ່ງໄດ້ ສາມາດເຂົ້າໄປຫຼິ້ນໄດ້. ໂຕນີ້ແມ່ນແບັດເຕີຣີເນາະ ແບັດເຕີຣີ 74 ເປີເຊັນ ແບັດເຕີຣີເນາະ ແບັດເຕີຣີ 74 ເປີເຊັນເນາະ. ແລ້ວກະເບິ່ງໄດ້ລະ ຈັ່ງຊີ້ເຮົາກໍເບິ່ງໄດ້ເລີຍເນາະ ເບິ່ງໄດ້ເລີຍເນາະ. ອອກກໍກົດແບັກອອກໂຕນີ້ເນາະ ກັບຫຼັງ ກັບຫຼັງເນາະ ກັບຫຼັງໂຕນີ້ເນາະ. ນີ້ ເຮົາຈະເຂົ້າເບິ່ງຍ້ອນຫຼັງ ເວລາເຮົາເບິ່ງຍ້ອນຫຼັງກໍສາມາດເບິ່ງໄດ້ເນາະ ເບິ່ງຍ້ອນຫຼັງກໍກົດເຂົ້າໂຕນີ້ໄດ້ເນາະ. ກົດເຂົ້າໂຕນີ້ ນີ້ ເວລາເຮົາເບິ່ງໂຕນີ້ ເຮົາກໍສາມາດເລືອກໄດ້ເນາະ ເລືອກໃຫ້ມັນຊ້າໃຫ້ມັນໄວເນາະ. ໂຕນີ້ເຮົາເລືອກໂຕຊ້າຊະ ແລ້ວກໍເບິ່ງວັນທີກໍໄດ້ເນາະ ເບິ່ງວັນທີໄປໃສມາແດ່ ແລ້ວກໍເວລາ ເຮົາສາມາດປ່ຽນໄດ້ເນາະ ກໍກົດຄອນເຟີມເລີຍ ມັນກໍຈະດາວໂຫຼດມາເນາະ. ແຕ່ຄືນີ້ໝົດເລີຍ ເພາະວ່າເຄື່ອງເຮົາບໍ່ໄດ້ໄປໃສເນາະ ເພາະວ່າເຄື່ອງເຮົາຫາກະໂຫຼດ. ຖ້າເວລາເຮົາໄປແລ້ວ ມັນກໍຈະບອກວ່າເຮົາໄປໃສເນາະ. ເລື່ອງໂຕນີ້ເບິ່ງຍ້ອນຫຼັງ ລູກຄ້າສາມາດເບິ່ງໄດ້ເນາະ. ສ່ວນອື່ນກໍບໍ່ມີຫຍັງເນາະ. ອື່ນໆ ເວລາເຮົາອອກມາກໍລັອກເອົາກໍໄດ້ເນາະ ເຂົ້າໂຕເຊັດຕິ້ງນີ້ເນາະ. ນີ້ ຄັນວ່າເວລາເຮົາຊິອອກຫັ້ນເນາະ ເວລາເຮົາຊິເອັກຊິດອອກເນາະ ກໍກົດໃສ່. ມັນຈະມີຄຳສັ່ງອື່ນຫຼາຍໆແນວເນາະຢູ່ນີ້ເນາະ ສາມາດເຂົ້າໄປທົດລອງຫຼິ້ນເບິ່ງເນາະ. ແຕ່ວ່າຈິງໆ ເຮົາບໍ່ອອກດອກ ເວລາເຮົາຢາກອອກ ເຮົາກໍກົດອອກປົກກະຕິເລີຍ ອອກແບບນີ້ເລີຍກໍໄດ້ເນາະ. ອັນນີ້ອອກໃສ່ ເວລາເຮົາເຂົ້າເທື່ອໜ້າ ເຮົາກໍເຂົ້າຄືນຄືເກົ່າ ກົດໂຕນີ້ຄືເກົ່າ. ເວລາເຮົາເຂົ້າເທື່ອໜ້າ ເຮົາເຂົ້າເທື່ອໜ້າ ມັນຈະເຊບໄວ້ເລີຍເນາະ. ອັນນີ້ ມັນກໍຈະເຂົ້າໄດ້ເລີຍເນາະ ເຂົ້າໄດ້ເລີຍ ປົກກະຕິໄດ້ເລີຍເນາະ. ໂຕນີ້ຖືວ່າຕຳແໜ່ງຖືກຕ້ອງແລ້ວເນາະ. ອັນນີ້ຢູ່ບ່ອນຂ້າພະເຈົ້າຢູ່ນີ້ ກໍຖືວ່າຕຳແໜ່ງມັນຖືກຕ້ອງແລ້ວເນາະ ໂຕນີ້. ໂອເຄ ຂອບໃຈ.